ໃນວັນທີ 31 ພຶດສະພາ 2025 ກົມຕຳຫຼວດຄຸມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ ໄດ້ສ້າງຂະບວນການປູກຕົ້ນໄມ້ ເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ທີ່ຄ້າຍຄຸມຂັງໂພນເງິນ. ນຳພາໂດຍ ພົນຈັດຕະວາ ລັດສະໝີ ໄຊຍະຄຳ ຫົວໜ້າກົມຕຳຫຼວດຄຸມຂັງດັດສ້າງ, ມີບັນດາຄະນະພັກ, ຄະນະກົມ, ຫ້ອງ, ຄ້າຍ, ພະແນກ, ນາຍ ແລະ ພົນຕຳຫຼວດທີ່ຂຶ້ນກັບກົມຕຳຫຼວດຄຸມຂັງດັດສ້າງເຂົ້າຮ່ວມ. ທ່ານ ພົນຈັດຕະວາ ລັດສະໝີ ໄຊຍະຄຳ ກ່າວວ່າ ເພື່ອປະຕິບັດຕາມກົດໝາຍວ່າດ້ວຍປ່າໄມ້ທີ່ໄດ້ກຳນົດໄວ້ໃນມາດຕາ 60, ມາດຕາ 164 ແລະ ທິດຊີ້ນຳຂອງກະຊວງປ້ອງກັນຄວາມສະຫງົບ ໃນການສ້າງຂະບວນການປູກຕົ້ນໄມ້ ເພື່ອສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ ໃນວັນທີ 1 ມິຖຸນາ 2025. ສະນັ້ນ, ກົມຕຳຫຼວດຄຸມຂັງດັດສ້າງຈຶ່ງໄດ້ຈັດຕັ້ງພິທີປູກຕົ້ນໄມ້ຂຶ້ນຢ່າງເປັນທາງການ ຢູ່ທີ່ຄ້າຍຄຸມຂັງໂພນເງິນ. ຕົ້ນໄມ້ທີ່ນຳມາປູກໃນຄັ້ງນີ້ ລວມມີທັງໝົດຈຳນວນ 100 ຕົ້ນ, ເປັນໄມ້ດູ່ແດງ. ທັງນີ້ກໍເພື່ອເປັນການປູກຈິດສຳນຶກໃຫ້ເຍົາວະຊົນ, ອະນຸຊົນ, ຕະຫຼອດຮອດນາຍ ແລະ ພົນຕຳຫຼວດ ກໍຄືທົ່ວສັງຄົມ ໃຫ້ເຫັນໄດ້ເຖິງຄວາມສຳຄັນ ແລະ ຄຸນປະໂຫຍດຂອງປ່າໄມ້ທີ່ຕິດພັນກັບປະຊາຊົນລາວບັນດາເຜົ່າມາຍາວນານ, ທັງເປັນການປົກປັກຮັກສາ, ພັດທະນາ ແລະ ນຳໃຊ້ປ່າໄມ້ຕາມທິດສີຂຽວ ແລະ ຍືນຍົງ. ເວົ້າສະເພາະ ກໍຄືການສ້າງບັນຍາກາດແຫ່ງຄວາມສາມັກຄີລະຫວ່າງນາຍ ແລະ ພົນຕຳຫຼວດ ພາຍໃນກົມຕຳຫຼວດຄຸມຂັງດັດສ້າງ, ປະກອບສ່ວນຟື້ນຟູປ່າໄມ້ໃຫ້ກາຍເປັນພື້ນທີ່ສີຂຽວ, ເພີ່ມຄວາມອຸດົມສົມບູນໃຫ້ແກ່ທຳມະຊາດ, ປົກປັກຮັກສາແຫຼ່ງນ້ຳ ແລະ ສະພາບແວດລ້ອມໃຫ້ມີຄວາມອຸດົມສົມບູນ, ກາຍເປັນອົງປະກອບທີ່ສຳຄັນໃນໂຄງການປະກອບເສດຖະກິດແຫ່ງຊາດ ພາຍໃຕ້ຄຳຂວັນຂອງວັນປູກຕົ້ນໄມ້ປະຈຳປີ 2025 ຄືປູກຕົ້ນໄມ້ໃນວັນນີ້ ເພື່ອລູກຫຼານໃນວັນໜ້າ. ຈົ່ງຊ່ວຍກັນປູກຕົ້ນໄມ້ໃຫ້ເປັນປ່າ ເພື່ອເປັນສິນຄ້າ ແລະ ປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ, ຫຼຸດຜ່ອນການປ່ຽນແປງດິນຟ້າອາກາດ.